ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການລາວສ້າງຊາດ. ທ່ານຜູ້ຊົມ, ມາພົບກັນໃນອາທິດນີ້, ທາງລາຍການຂອງພວກເຮົາຈະໄດ້ນຳຜົນງານການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ມານຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ເຊິ່ງໄລຍະທີໜຶ່ງຈະໃຫ້ບັນດາທ່ານໄດ້ຮັບຊົມ ກອງປະຊຸມຄະນະປະຈຳສູນກາງແນວລາວສ້າງຊາດເປີດກວ້າງ, ຫ້ອງວ່າການສຳນັກງານນາຍົກລັດຖະມົນຕີປະກອບຄຳເຫັນຕໍ່ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ແລະ ໄລຍະທີສອງຈະໃຫ້ບັນດາທ່ານໄດ້ຮັບຊົມ ຜົນສຳເລັດການຈັດຝຶກອົບຮົມສຳລັບພະນັກງານແນວລາວສ້າງຊາດຢູ່ສາທາລະນະລັດປະຊາຊົນຈີນ. ທ່ານຮອງປະທານແນວລາວສ້າງຊາດນະຄອນຫຼວງ ໃຫ້ສຳພາດເນື່ອງໃນໂອກາດມາເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12. ເນື້ອໃນລາຍລະອຽດຈະເປັນຄືແນວໃດ, ເອົາເປັນວ່າເຮົາໄປຕິດຕາມຮັບຊົມ. ກອງປະຊຸມຄະນະປະຈຳສູນກາງແນວລາວສ້າງຊາດເປີດກວ້າງ ຈັດຂຶ້ນໃນວັນທີ 23 ມິຖຸນາ 2026 ທີ່ຫ້ອງປະຊຸມໃຫຍ່ຂອງສູນກາງແນວລາວສ້າງຊາດ ພາຍໃຕ້ການເປັນປະທານຂອງທ່ານສາດສະດາຈານ ປະລິນຍາເອກ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ມີບັນດາທ່ານຮອງປະທານຄະນະປະຈຳ ພ້ອມດ້ວຍຫົວໜ້າ, ຮອງຫົວໜ້າກົມຂອງສູນກາງແນວລາວສ້າງຊາດເຂົ້າຮ່ວມ. ກອງປະຊຸມຄັ້ງນີ້ຈັດຂຶ້ນເພື່ອແນໃສ່ສະຫຼຸບຕີລາຄາຄືນກ່ຽວກັບການຈັດຕັ້ງປະຕິບັດວຽກງານຕ່າງໆ ທີ່ປິ່ນອ້ອມຂອງສູນກາງແນວລາວສ້າງຊາດໃນໄລຍະຜ່ານມາ ແລະ ວາງທິດທາງແຜນການໃນຕໍ່ໜ້າ, ໂດຍສະເພາະແມ່ນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ມະຕິກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ສຸມໃສ່ການກະກຽມຄວາມພ້ອມໃນການດຳເນີນກອງປະຊຸມໃຫຍ່ສະມາຊິກພັກຂອງອົງຄະນະພັກສູນກາງແນວລາວສ້າງຊາດຄັ້ງທີ 6. ພ້ອມກັນນີ້, ຜູ້ເຂົ້າຮ່ວມກໍໄດ້ພ້ອມກັນປະກອບຄຳຄິດຄຳເຫັນແລກປ່ຽນ ແລະ ປຶກສາຫາລືຕໍ່ບັນຫາວຽກງານທີ່ສຳຄັນຕ່າງໆ ເປັນຕົ້ນແມ່ນວຽກງານບໍລິຫານຫ້ອງການ ແລະ ວຽກງານຈັດຕັ້ງພະນັກງານ ເພື່ອແນໃສ່ປັບປຸງແບບແຜນວິທີເຮັດວຽກຂອງແນວລາວສ້າງຊາດແຕ່ລະຂັ້ນໃຫ້ມີຄວາມເຂັ້ມແຂງຂຶ້ນ. ທ່ານປະທານສູນກາງແນວລາວສ້າງຊາດໄດ້ເນັ້ນໜັກຕໍ່ກອງປະຊຸມຕື່ມວ່າ ໃຫ້ຄະນະນຳຂອງສູນກາງແນວລາວສ້າງຊາດຈົ່ງຍົກສູງຄວາມຮັບຜິດຊອບເປັນເຈົ້າການສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກ, ພະນັກງານຂອງຕົນກຳແໜ້ນ, ເພີ່ມທະວີຄວາມສາມັກຄີພາຍໃນ ແລະ ຄວາມສາມັກຄີທົ່ວປວງຊົນທັງຊາດ, ຫັນເອົາບັນດານິຕິກຳ, ແຜນງານ, ໂຄງການ ແລະ ກິດຈະກຳເຂົ້າໃນການເຄື່ອນໄຫວວຽກງານຕົວຈິງ ໃຫ້ລວມສູນຕາມຫຼັກການຂອງພັກ, ປັບປຸງກົນໄກການເຄື່ອນໄຫວວຽກງານຂອງແນວລາວສ້າງຊາດຫັນເປັນທັນສະໄໝ, ເຊີດຊູຄວາມເປັນແບບຢ່າງ ແລະ ຕັ້ງໜ້າປະຕິບັດໜ້າທີ່ວຽກງານ ເພື່ອເຮັດໃຫ້ວຽກງານແນວລາວສ້າງຊາດມີບາດກ້າວຂຶ້ນໃໝ່ຢ່າງແຂງແຮງ ແລະ ມີປະສິດທິຜົນສູງ. ຕໍ່ໄປຈະໃຫ້ບັນດາທ່ານໄດ້ຮັບຊົມ ຫ້ອງວ່າການສຳນັກງານນາຍົກລັດຖະມົນຕີ ປະກອບຄຳເຫັນຕໍ່ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12. ນະໂຍບາຍຂອງລັດຖະບານຕໍ່ວຽກງານຊົນເຜົ່າ. ປະຊາຊົນລາວບັນດາເຜົ່າແມ່ນວົງຄະນະຍາດແຫ່ງຊາດລາວ ແລະ ເປັນກຳລັງແຮງທີ່ສຳຄັນໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ດັ່ງນັ້ນ, ລັດຖະບານຈຶ່ງໄດ້ກຳນົດນະໂຍບາຍ, ນິຕິກຳ ແລະ ສ້າງເງື່ອນໄຂອຳນວຍຄວາມສະດວກເພື່ອປົກປ້ອງ ແລະ ພັດທະນາຊົນເຜົ່າຕ່າງໆໃຫ້ຄົງຕົວ ແລະ ຂະຫຍາຍຕົວບົນຜືນແຜ່ນດິນລາວ. ນອກຈາກນັ້ນ, ກໍໄດ້ຊຸກຍູ້ສົ່ງເສີມໃຫ້ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງທຸກພາກສ່ວນ, ລວມທັງພາກລັດ ແລະ ພາກທຸລະກິດ ເຂົ້າຮ່ວມຈັດຕັ້ງປະຕິບັດວຽກງານຊົນເຜົ່າ, ປະຕິບັດສິດສະເໝີພາບລະຫວ່າງຊົນເຜົ່າຕໍ່ໜ້າກົດໝາຍ, ປົກປັກຮັກສາ ແລະ ເສີມຂະຫຍາຍຮີດຄອງປະເພນີ ແລະ ວັດທະນະທຳອັນດີງາມ, ສ້າງຈິດສຳນຶກໃຫ້ຊົນເຜົ່າຕ່າງໆ ມີຄວາມເປັນປຶກແຜ່ນໃນຊາດລາວຢ່າງເປັນເອກະພາບ ແລະ ພູມໃຈໃນຊົນເຜົ່າຂອງຕົນເອງ. ຮ່ວມກັນສຸມໃສ່ແກ້ໄຂຄວາມແຕກໂຕນກັນທາງດ້ານການພັດທະນາ, ສົ່ງເສີມຄວາມຮູ້, ຄວາມສາມາດ ແລະ ພູມປັນຍາຂອງແຕ່ລະຊົນເຜົ່າ. ລັດຖະບານບໍ່ອະນຸຍາດໃຫ້ມີການກະທຳທີ່ເປັນການແບ່ງແຍກ ແລະ ການປະພຶດທີ່ເປັນການຈຳແນກພາຍໃນຊົນເຜົ່າ ແລະ ລະຫວ່າງຊົນເຜົ່າດ້ວຍກັນ. ສຳລັບນະໂຍບາຍຂອງລັດຕໍ່ວຽກງານສາສະໜາ, ລັດຖະບານໄດ້ກຳນົດຫຼັກການ, ລະບຽບການ ແລະ ມາດຕະການຄຸ້ມຄອງ ແລະ ປົກປ້ອງການເຄື່ອນໄຫວສາສະໜາຢູ່ ສປປ ລາວ ເພື່ອໃຫ້ນັກບວດ, ນັກສອນສາສະໜາ, ສາສະນິກະຊົນ ແລະ ການຈັດຕັ້ງສາສະໜາເຄື່ອນໄຫວຖືກຕ້ອງຕາມກົດໝາຍ, ລະບຽບການ ແລະ ຫຼັກທຳຄຳສັ່ງສອນ, ແນໃສ່ປົກປັກຮັກສາ ແລະ ເສີມຂະຫຍາຍວັດທະນະທຳອັນດີງາມຂອງຊາດ. ລັດເຄົາລົບສິດ ແລະ ເສລີພາບໃນການເຊື່ອຖື ຫຼື ບໍ່ເຊື່ອຖືສາສະໜາຂອງພົນລະເມືອງ, ກ ບໍ່ອະນຸຍາດໃຫ້ບຸກຄົນ, ການຈັດຕັ້ງ ຫຼື ນິຕິບຸກຄົນຊື້ຈ້າງ, ຈອບອອຍ ຫຼື ບັງຄັບໃຫ້ພົນລະເມືອງເຊື່ອຖືສາສະໜາ ຫຼື ການເຊື່ອຖືໃດໜຶ່ງ. ບັນດາທ່ານທີ່ນັບຖື ແລະ ແພງ, ຕະຫຼອດໄລຍະເວລາທີ່ຜ່ານມາ, ລັດຖະບານໄດ້ເອົາໃຈໃສ່ຊີ້ນຳໃຫ້ຂະແໜງການກ່ຽວຂ້ອງຄຸ້ມຄອງວຽກງານຊົນເຜົ່າ ແລະ ສາສະໜາຢ່າງຕັ້ງໜ້າ, ລວມທັງໄດ້ສ້າງບັນດານິຕິກຳທີ່ກ່ຽວຂ້ອງ ເຊັ່ນ ດຳລັດວ່າດ້ວຍຊົນເຜົ່າ ແລະ ດຳລັດວ່າດ້ວຍການຄຸ້ມຄອງ ແລະ ປົກປ້ອງການເຄື່ອນໄຫວສາສະໜາ. ພ້ອມກັນນັ້ນ ກໍໄດ້ຊຸກຍູ້ໃຫ້ບັນດາຂະແໜງການກ່ຽວຂ້ອງ ທັງສູນກາງ ແລະ ທ້ອງຖິ່ນ ໂຄສະນາເຜີຍແຜ່ໃຫ້ສັງຄົມໄດ້ຮັບຊາບ ແລະ ໃຫ້ຄວາມຮ່ວມມືໃນການຈັດຕັ້ງປະຕິບັດ. ທ່ານຜູ້ຊົມ, ລາຍການຂອງພວກເຮົາຍັງບໍ່ໝົດພຽງເທົ່ານີ້, ແຕ່ຕອນນີ້ເຮົາໄປພັກຜ່ອນກັນກ່ອນຈັກປຶດໜຶ່ງ, ຈັກໜ້ອຍກັບມາພົບກັນ. ອົງການແນວລາວສ້າງຊາດ ຍາມໃດກໍເສີມຂະຫຍາຍມູນເຊື້ອຄວາມສາມັກຄີທົ່ວປວງຊົນລາວບັນດາເຜົ່າ ເພື່ອເປັນກຳລັງແຮງສັງລວມເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ກັບເຂົ້າມາພົບກັນໃນໄລຍະທີສອງນີ້ ຈະໃຫ້ບັນດາທ່ານໄດ້ຮັບຊົມຜົນສຳເລັດການຈັດຝຶກອົບຮົມສຳລັບພະນັກງານແນວລາວສ້າງຊາດ ຢູ່ສາທາລະນະລັດປະຊາຊົນຈີນ. ຜົນສຳເລັດການຈັດຊຸດຝຶກອົບຮົມສຳລັບພະນັກງານແນວລາວສ້າງຊາດ ຢູ່ສາທາລະນະລັດປະຊາຊົນຈີນ. ໃນລະຫວ່າງວັນທີ 4 ຫາວັນທີ 17 ມິຖຸນາ 2026 ກະຊວງການຄ້າສາທາລະນະລັດປະຊາຊົນຈີນ ຮ່ວມກັບສູນແລກປ່ຽນເສດຖະກິດ ແລະ ເຕັກນິກສາກົນຢູນນານ ໄດ້ຈັດຊຸດຝຶກອົບຮົມສຳລັບພະນັກງານແນວລາວສ້າງຊາດ ສາທາລະນະລັດປະຊາທິປະໄຕປະຊາຊົນລາວ ຂຶ້ນທີ່ນະຄອນຄຸນໜິງ ແຂວງຢູນນານ ສາທາລະນະລັດປະຊາຊົນຈີນ. ພິທີປິດຊຸດຝຶກອົບຮົມໄດ້ຮັບກຽດຈາກທ່ານ ຫຼີ ລອງຄັງ ຫົວໜ້າສູນແລກປ່ຽນເສດຖະກິດ ແລະ ເຕັກນິກສາກົນຢູນນານ ເປັນປະທານຝ່າຍຈີນ ແລະ ທ່ານ ຫຸມເພັງ ຈອມວິສານ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງຜົ້ງສາລີ ເປັນຫົວໜ້າຄະນະຝ່າຍລາວ. ເຂົ້າຮ່ວມຊຸດຝຶກອົບຮົມມີພະນັກງານຈາກສູນກາງແນວລາວສ້າງຊາດ ນະຄອນຫຼວງວຽງຈັນ ແລະ ແນວລາວສ້າງຊາດບັນດາແຂວງ ລວມທັງໝົດ 35 ທ່ານ. ການຈັດຊຸດຝຶກອົບຮົມຄັ້ງນີ້ ເປັນການສືບຕໍ່ຜັນຂະຫຍາຍ ແລະ ຈັດຕັ້ງປະຕິບັດສັນຍາຮ່ວມມື ລະຫວ່າງສູນກາງແນວລາວສ້າງຊາດ ແລະ ສະພາທີ່ປຶກສາການເມືອງທົ່ວປະເທດຈີນ ທີ່ໄດ້ລົງນາມໃນວັນທີ 22 ມັງກອນ 2024. ການຝຶກອົບຮົມດັ່ງກ່າວມີເປົ້າໝາຍເພື່ອຍົກສູງຄວາມຮູ້, ຄວາມສາມາດ ແລະ ທັກສະໃນການປະຕິບັດວຽກງານແນວໂຮມ, ພ້ອມທັງສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ, ຄວາມຮ່ວມມືອັນດີງາມ ແລະ ການແລກປ່ຽນບົດຮຽນລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນຈີນ ບົນພື້ນຖານຈິດໃຈສີ່ດີ ແລະ ການສ້າງຄູ່ຮ່ວມຊະຕາກຳລາວ-ຈີນທີ່ມີອະນາຄົດຮ່ວມກັນ. ຫຼັກສູດຝຶກອົບຮົມປະກອບດ້ວຍ 11 ຫົວຂໍ້ສຳຄັນ ທີ່ມີເນື້ອໃນດ້ານການເມືອງ, ເສດຖະກິດ, ສັງຄົມ ແລະ ການພັດທະນາສະໄໝໃໝ່ຂອງສາທາລະນະລັດປະຊາຊົນຈີນ. ເນື້ອໃນການບັນຍາຍປະກອບມີ ສະພາບການພັດທະນາແຫ່ງຊາດຂອງຈີນ, ປະສົບການການປະຕິຮູບ ແລະ ເປີດປະເທດ, ການບໍລິຫານລັດລະບົບປະຊາທິປະໄຕແບບປຶກສາຫາລື, ການນຳໃຊ້ເຕັກໂນໂລຢີດິຈິຕອນໃນການພັດທະນາ, ການລຶບລ້າງຄວາມທຸກຍາກ, ການພັດທະນາທັນສະໄໝແບບຈີນ, ພາລະບົດບາດຂອງສະພາປຶກສາການເມືອງປະຊາຊົນຈີນ, ວຽກງານສ້າງຄວາມສາມັກຄີປອງດອງ, ວຽກງານແນວໂຮມຮາກຖານ ແລະ ການວິເຄາະສະພາບການເມືອງ, ເສດຖະກິດສາກົນໃນປັດຈຸບັນ. ນອກຈາກການຮຽນຮູ້ພາກທິດສະດີແລ້ວ, ຄະນະຜູ້ຈັດຍັງໄດ້ນຳພາຄະນະສຳມະນາກອນລາວ ເດີນທາງໄປສຶກສາ ແລະ ແລກປ່ຽນປະສົບການຕົວຈິງຢູ່ນະຄອນເຊີງຕູ, ແຂວງເສສວນ, ໂດຍໄດ້ຢ້ຽມຊົມໝູ່ບ້ານຈານຊີ ເພື່ອຮຽນຮູ້ຮູບແບບການພັດທະນາອຸດສາຫະກຳຊົນນະບົດ ເຂດຊົນລະປະທານຕູຈຽນຕຽນ ທີ່ເປັນມໍລະດົກໂລກດ້ານວິສະວະກຳຊົນລະປະທານ, ສູນອະນຸລັກ ແລະ ຂະຫຍາຍພັນໝີແພນດ້ານະຄອນເຊີງຕູ, ພ້ອມທັງໄດ້ຢ້ຽມຊົມສູນການຄ້າ ແລະ ໂຄງການພັດທະນາສຳຄັນຕ່າງໆ ແຂວງເສສວນ ແລະ ແຂວງຢູນນານ. ຕະຫຼອດໄລຍະ 14 ວັນຂອງການຝຶກອົບຮົມ, ບັນດາສຳມະນາກອນໄດ້ຕັ້ງໃຈສຶກສາຄົ້ນຄວ້າ, ແລກປ່ຽນຄວາມຄິດເຫັນ ແລະ ຖອດຖອນບົດຮຽນຢ່າງລຶກເຊິ່ງ ຈາກປະສົບການການພັດທະນາຂອງສາທາລະນະລັດປະຊາຊົນຈີນ. ຊຸດຝຶກອົບຮົມໄດ້ບັນລຸສຳເລັດຕາມຈຸດປະສົງ ແລະ ແຜນການທີ່ວາງໄວ້, ຊ່ວຍເພີ່ມພູນຄວາມຮູ້ດ້ານທິດສະດີ ແລະ ປະສົບການພາກປະຕິບັດໃຫ້ແກ່ພະນັກງານແນວລາວສ້າງຊາດ, ອັນເປັນພື້ນຖານສຳຄັນໃນການໄປປັບໃຊ້ເຂົ້າໃນວຽກງານຕົວຈິງ ແລະ ປະກອບສ່ວນເຂົ້າໃນການພັດທະນາວຽກງານແນວໂຮມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ມີປະສິດທິຜົນ ແລະ ສອດຄ່ອງກັບສະພາບການໃໝ່. ພ້ອມທັງສືບຕໍ່ເສີມສ້າງສາຍພົວພັນມິດຕະພາບ, ຄວາມຮ່ວມມື ແລະ ຄວາມເຂົ້າໃຈອັນດີງາມລະຫວ່າງລາວ-ຈີນໃຫ້ນັບມື້ແໜ້ນແຟ້ນ ແລະ ເລິກເຊິ່ງຍິ່ງຂຶ້ນ. ສຸດທ້າຍນີ້ຈະໃຫ້ບັນດາທ່ານໄດ້ຮັບຊົມ ທ່ານຮອງປະທານແນວລາວສ້າງຊາດນະຄອນຫຼວງວຽງຈັນ ໃຫ້ສຳພາດເນື່ອງໃນໂອກາດທີ່ມາເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12. ຂ້າພະເຈົ້າຊື່ ສົມໃຈ ຊົງຈົງເຕັງ ຮອງປະທານແນວລາວສ້າງຊາດນະຄອນຫຼວງວຽງຈັນ ຂໍອະນຸຍາດຕາງໜ້າອົງການແນວລາວສ້າງຊາດນະຄອນຫຼວງວຽງຈັນ ລາຍງານຕໍ່ສື່ມວນຊົນໃນການເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດຂອງສູນກາງແນວລາວສ້າງຊາດຄັ້ງທີ 12. ຂ້າພະເຈົ້າກະຮູ້ສຶກພາກພູມໃຈ ແລະ ດີໃຈທີ່ໄດ້ໃຫ້ກຽດຕາງໜ້າແນວລາວສ້າງຊາດນະຄອນຫຼວງ ກໍຄືປະຊາຊົນບັນດາເຜົ່າພາຍໃນນະຄອນຫຼວງວຽງຈັນນີ້ ເຊິ່ງເປັນຕົວແທນແຫ່ງສິດຜົນປະໂຫຍດອັນຊອບທຳຂອງປະຊາຊົນບັນດາເຜົ່າ ເຂົ້າຮ່ວມກອງປະຊຸມໃຫຍ່ຄັ້ງນີ້. ກອງປະຊຸມຄັ້ງນີ້ກະມີຄວາມໝາຍຄວາມສຳຄັນທີ່ສຸດເນາະ ໃນການພັດທະນາວຽກງານແນວລາວສ້າງຊາດ, ພັດທະນາວຽກງານການເມືອງຂອງພັກຂອງລັດພວກເຮົາ. ສະນັ້ນແນວລາວສ້າງຊາດກໍເປັນໃຈກາງທີ່ເຕົ້າໂຮມຄວາມສາມັກຄີຂອງປະຊາຊົນບັນດາເຜົ່າ, ເຊິ່ງໃນນັ້ນພວກເຮົາກໍເປັນຕົວແທນໃຫ້ແກ່ປະຊາຊົນບັນດາເຜົ່າທົ່ວນະຄອນຫຼວງວຽງຈັນນີ້. ອັນນີ້ນີ້ເປັນວຽກງານອັນທີໜຶ່ງທີ່ພວກຂ້າພະເຈົ້າໄດ້ຮູ້ສຶກດີໃຈທີ່ສຸດເນາະ ແລະ ບັນຫາທີສອງ ກ່ຽວກັບການພັດທະນາ ແລະ ການຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງຜູ້ແທນແນວລາວສ້າງຊາດຄັ້ງທີ 12 ນີ້ ສູ່ນະຄອນຫຼວງວຽງຈັນ ນຳໄປຈັດຕັ້ງຜັນຂະຫຍາຍເປັນໂຄງການ ເພື່ອຈັດຕັ້ງປະຕິບັດໃຫ້ເປັນຮູບປະທຳຢູ່ໃນຂອບເຂດນະຄອນຫຼວງວຽງຈັນ. ທ່ານຜູ້ຊົມ, ທີ່ບັນດາທ່ານຮັບຊົມຜ່ານໄປທັງໝົດນັ້ນ ກໍຄືຜົນງານການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ທີ່ທາງລາຍການຂອງພວກເຮົາໄດ້ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມກັນໃນອາທິດນີ້. ມາຮອດນີ້ ເວລາໜ້າທີ່ຂອງທາງລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ຖ້າຫາກທ່ານໃດຍັງມີຄວາມສົນໃຈ ຫຼື ຢາກຕຳໜິຕິຊົມຕ່າງໆ ກໍສາມາດໂທລະສັບມາໄດ້ທີ່ໝາຍເລກ 021218966 ຫຼື ໝາຍເລກທີ່ຂຶ້ນຕາມໜ້າຈໍນີ້. ມື້ນີ້ຕ້ອງຂໍຂອບໃຈນຳທຸກທ່ານທີ່ໃຫ້ການຕິດຕາມຮັບຊົມລາຍການຂອງພວກເຮົາມາຕະຫຼອດ. ພ້ອມດຽວກັນນັ້ນ, ທ່ານຍັງສາມາດຕິດຕາມການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ຈາກເວັບໄຊຂອງສູນກາງແນວລາວສ້າງຊາດ www.lfnd.gov.la ແລະ ເຟສບຸກ ຂ່າວສານແນວໂຮມ ແລະ ແອັບພລິເຄຊັນ LFND. ສຳລັບມື້ນີ້ ພິທີກອນພ້ອມດ້ວຍທີມງານລາຍການລາວສ້າງຊາດຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນອາທິດໜ້າ ວັນ ແລະ ເວລາດຽວກັນນີ້. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.